ສະບາຍດີທ່ານຜູ້ຟັງທີ່ເຄົາລົບ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ຂໍຕ້ອນຮັບທ່ານເຂົ້າສູ່ລາຍການລົມເລື່ອງຂ່າວ. ມື້ນີ້ໄມຊູລີພ້ອມກັບອຸ່ນແກ້ວ ກໍມາພົບກັບທ່ານຜູ້ຟັງອີກ ເພື່ອຊິໄດ້ເອົາຂ່າວຄາວດີໆມາລົມໃຫ້ທ່ານໄດ້ຟັງ. ມື້ນີ້ລາຍການລົມເລື່ອງຂ່າວຂອງພວກເຮົານີ້ມີການສຳພາດພິເສດ ກ່ຽວກັບການປະທ້ວງຢູ່ຕໍ່ໜ້າສະຖານທູດລາວ ແລະ ສະຖານທູດຫວຽດນາມ ຢູ່ນະຄອນຫຼວງວໍຊິງຕັນ ດີຊີ ກ່ຽວກັບເລື່ອງການປະຕິບັດສິດທິມະນຸດຢູ່ໃນປະເທດລາວ. ກະທີ່ຜ່ານມາ ພວກເຮົາກະໄດ້ສຳພາດຄະນະນຳຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ກໍຄື ດຣ. ບຸນທອນ ຈັນທະລາວົງ ວີເຊີ ປະທານພັນທະມິດເພື່ອປະຊາທິປະໄຕໃນລາວ ແລະ ທ່ານ ວັນລັງ ຄຳສຸກ ຫົວໜ້າພັນທະມິດເພື່ອປະຊາທິປະໄຕຢູ່ປະເທດສະຫະລັດອາເມລິກາ. ເຈົ້າ. ເນາະ ຄືການສຳພາດນີ້ ຂ້ອຍກໍໄດ້ມີໂອກາດໄດ້ສຳພາດທັງສອງທ່ານ ແລ້ວກໍຖາມທັງສອງທ່ານວ່າເປັນຫຍັງຈຶ່ງຄ່ອຍມາປະທ້ວງຢູ່ຕໍ່ໜ້າສະຖານທູດລາວ ແລະ ສະຖານທູດຫວຽດນາມເນາະ ແລ້ວກ່ຽວກັບບັນຫາສິດທິມະນຸດຢູ່ປະເທດລາວນີ້ເປັນແນວໃດ ແລ້ວທີສາມກໍຄືວ່າ ຢາກໃຫ້ມີການເຄົາລົບສິດທິມະນຸດຢູ່ປະເທດລາວ ຄວນຈະມີວິທີການແນວໃດຫັ້ນນະ. ເຈົ້າ. ທັງສອງທ່ານກໍໄດ້ໃຫ້ທັດສະນະຂໍ້ຄິດເຫັນ. ບັດນີ້ກ່ອນຊິມາຟັງບົດສຳພາດ ຢາກໃຫ້ທ່ານຜູ້ຟັງໄດ້ຮູ້ ຢາກແຈ້ງໃຫ້ທ່ານຜູ້ຟັງໄດ້ຮູ້ວ່າ ອັນນີ້ມັນເປັນຂໍ້ມູນ ແລະ ຂໍ້ຄິດເຫັນຈາກທາງຝ່າຍ ດຣ. ບຸນທອນ ກັບທ່ານ ວັນລັງ ຄຳສຸກ ຫັ້ນເນາະ. ແຕ່ວ່າພາກສ່ວນໃດ ຫຼືວ່າໜ່ວຍງານໃດຂອງພາກລັດ ເມື່ອຟັງແລ້ວ ຄັນຖ້າວ່າທ່ານຕ້ອງການຢາກຈະປະກອບຄຳຄິດຄຳເຫັນ ຫຼືວ່າຢາກຈະນຳສະເໜີທັງຄວາມຄິດຄວາມເຫັນໃນອີກແງ່ມຸມໜຶ່ງຫັ້ນນະ. ເຈົ້າ. ກໍສາມາດໂທເຂົ້າມາຕິດຕໍ່ທາງລາຍການລົມເລື່ອງຂ່າວຂອງພວກເຮົາໄດ້ ຫຼືວ່າທ່ານກຳລັງຟັງຢູ່ ກໍສາມາດໂທເຂົ້າມາປະກອບຄຳຄິດຄຳເຫັນໄດ້. ບັດນີ້ຄັນຊັ້ນຫັ້ນ ກໍໃຫ້ທ່ານຜູ້ຟັງໄດ້ໄປຟັງບົດສຳພາດເບິ່ງກ່ອນເນາະ ວ່າ ເຈົ້າ ເພິ່ນເວົ້າແນວໃດກັນແທ້. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການລົມເລື່ອງຂ່າວ. ມື້ນີ້ກໍເປັນການສຳພາດພິເສດກ່ຽວກັບເລື່ອງສິດທິມະນຸດ. ທ່ານຜູ້ຟັງ, ເມື່ອເວົ້າເລື່ອງສິດທິມະນຸດຢູ່ໃນປະເທດລາວ, ຫຼາຍຄົນກໍໃຫ້ທັດສະນະວ່າ ວຽກງານສິດທິມະນຸດຢູ່ໃນປະເທດລາວ ກໍຍັງບໍ່ທັນໄດ້ຮັບການພັດທະນາເທົ່າທີ່ຄວນ. ບັນຫາການລະເມີດສິດທິມະນຸດຢູ່ໃນລາວກໍຍັງເກີດຂຶ້ນດັ່ງທີ່ເຫັນເປັນຂ່າວ. ເພາະສະນັ້ນຈຶ່ງເກີດມີກຸ່ມທີ່ເຮັດວຽກດ້ານສິດທິມະນຸດ ເພື່ອຕິດຕາມບັນຫາສິດທິມະນຸດຢູ່ໃນລາວ. ບັນດາອົງການຈັດຕັ້ງທີ່ເຮັດວຽກດ້ານສິດທິມະນຸດ ເພື່ອຕິດຕາມວຽກງານສິດທິມະນຸດຢູ່ໃນລາວນັ້ນ ເປັນອົງການທີ່ວ່າມີຄົນລາວທີ່ຢູ່ນອກປະເທດຈັດຕັ້ງກັນຂຶ້ນມາ. ແລ້ວໃນວັນທີ 8 ພຶສຈິການີ້ ຈະມີການປະທ້ວງໂຮມຊຸມນຸມຢູ່ຕໍ່ໜ້າສະຖານທູດລາວ ແລະ ສະຖານທູດຫວຽດນາມ ຢູ່ນະຄອນຫຼວງວໍຊິງຕັນ ປະເທດສະຫະລັດອາເມລິກາ, ໂດຍແມ່ນພັນທະມິດເພື່ອປະຊາທິປະໄຕໃນລາວ ຈັດຕັ້ງຂະບວນການປະທ້ວງໃນຄັ້ງນີ້. ລາຍການລົມເລື່ອງຂ່າວຂອງພວກເຮົາຈະພາທ່ານມາສົນທະນາກ່ຽວກັບເລື່ອງສິດທິມະນຸດ, ໂດຍສະເພາະພັນທະມິດເພື່ອປະຊາທິປະໄຕໃນລາວນີ້ວ່າ ເປັນຫຍັງຈຶ່ງຄ່ອຍມາປະທ້ວງຢູ່ຕໍ່ໜ້າສະຖານທູດລາວ ແລະ ສະຖານທູດຫວຽດນາມ ແລະ ຈະມາຖາມກ່ຽວກັບວ່າ ວຽກງານສິດທິມະນຸດຢູ່ໃນປະເທດລາວປັດຈຸບັນນີ້ເປັນແນວໃດ ແລະ ສຸດທ້າຍກໍຄືວ່າຢາກໃຫ້ມີການເຄົາລົບສິດທິມະນຸດຢູ່ໃນປະເທດລາວນີ້ຈະຕ້ອງເຮັດແນວໃດ. ມື້ນີ້ລາຍການລົມເລື່ອງຂ່າວຂອງພວກເຮົາຈະມາສົນທະນາກັບແຂກຮັບເຊີນສອງທ່ານ ຄືທ່ານທີໜຶ່ງແມ່ນ ດຣ. ບຸນທອນ ຈັນທະລາວົງ ວີເຊີ ປະທານອົງການພັນທະມິດເພື່ອປະຊາທິປະໄຕໃນລາວ. ທ່ານທີສອງກໍແມ່ນທ່ານ ວັນລັງ ຄຳສຸກ ຫົວໜ້າອົງການພັນທະມິດເພື່ອປະຊາທິປະໄຕປະຈຳສະຫະລັດອາເມລິກາ. ສະບາຍດີທັງສອງທ່ານ. ສະບາຍດີທ່ານອຸ່ນແກ້ວ, ສະບາຍດີທ່ານຜູ້ຊົມທາງບ້ານທີ່ເຄົາລົບ. ເຈົ້າ. ຢາກຖາມທັງສອງທ່ານວ່າ ເປັນຫຍັງຈຶ່ງຄ່ອຍວ່າມາປະທ້ວງຢູ່ຕໍ່ໜ້າສະຖານທູດລາວ ແລະ ສະຖານທູດຫວຽດນາມໃນຄັ້ງນີ້? ຂ້າພະເຈົ້າຂໍແຈ້ງໃຫ້ຊາບວ່າ ພວກເຮົາ ອົງການພັນທະມິດເພື່ອປະຊາທິປະໄຕໃນລາວ ກໍຄືບັນດາພໍ່ແມ່ພີ່ນ້ອງລາວຢູ່ທາງໃນ ແລະ ນອກປະເທດ ເຫັນວ່າການປົກຄອງຢູ່ໃນລາວນັບແຕ່ 1975 ເປັນຕົ້ນມາ ພາຍໃຕ້ລະບົບການປົກຄອງ ລະບົບຜະເດັດການພັກດຽວທີ່ມີພັກປະຊາຊົນປະຕິວັດລາວປົກຄອງນີ້ ປະເທດລາວເປັນປະເທດທີ່ມີຜະເດັດການແຕ່ພຸ້ນມາ ແລະ ມີການລະເມີດບັນຫາສິດທິມະນຸດ ປະຊາຊົນໃນປະເທດນີ້ຖືກຢຽບຢ່ຳສິດທິທຸກດ້ານ ບໍ່ມີປະຊາທິປະໄຕ ຍັງບໍ່ພໍ ປະເທດລາວຍັງຖືກຢຽບຢ່ຳໂດຍຫວຽດນາມ ປະເທດເພື່ອນບ້ານ ແລະ ຍັງມີຈີນມາເພີ່ມອີກ. ຍ້ອນເຫັນບັນຫາ ອັນຜົນສະທ້ອນທີ່ເກີດຂຶ້ນຢູ່ໃນປະເທດເຮົາ 39 ປີມານີ້ແລ້ວ ພວກເຮົາຈຶ່ງເຫັນວ່າ ພວກເຮົາຈະຕ້ອງໄດ້ມາປະທ້ວງຕໍ່ທາງການ ສປປ ລາວ ທີ່ໄດ້ເຮັດໃຫ້ປະເທດຊາດບ້ານເມືອງເຮົາ ປັດຈຸບັນກຳລັງລົ້ມຈົມຢູ່ເນາະ. ຍ້ອນຈັ່ງຊັ້ນ ພວກເຮົາຈຶ່ງໄດ້ເດີນທາງມາທຳການປະທ້ວງຢູ່ຕໍ່ໜ້າສະຖານທູດລາວໃນວັນທີ 8 ເຈົ້າ ຖືວ່າໃຊ້ຄຳວ່າປະເທດລາວລົ້ມຈົມພຸ້ນແມ່ນບໍ່ນີ້? ແມ່ນແລ້ວ ເຮົາເວົ້າໄດ້ໂລດເນາະ ປັດຈຸບັນນີ້ຖືວ່າລົ້ມຈົມ ເພາະວ່າບັນຫາຕໍ່ໄປເຮົາຈະໄດ້ຄົ້ນຄວ້າ ຫຼືວ່າສົນທະນາກັນວ່າລົ້ມຈົມດ້ານໃດແດ່ເນາະ. ທ່ານ ວັນລັງ ຄຳສຸກ ໄດ້ວ່າຈັ່ງໃດ? ກໍເສີມແລ້ວກໍເພີ່ມກັບ ຕໍ່ຄຳອະທິບາຍຂອງທ່ານ ດຣ. ບຸນທອນ ຈັນທະລາວົງ ປະທານພັນທະມິດເພື່ອປະຊາທິປະໄຕ. ນັບຕັ້ງແຕ່ເດືອນທັນວາທີ 2 ປີ 1975 ພັກປະຊາຊົນປະຕິວັດລາວໄດ້ຂຶ້ນຄອງອຳນາດ. ນັບແຕ່ນັ້ນຕະຫຼອດມາ ການປົກຄອງຂອງເຂົາເຈົ້ານຳແຕ່ລະບົບຜະເດັດການມາໃຊ້ກັບປະຊາຊົນ. ເຖິງແມ່ນວ່າສະໂລແກນຂອງເຂົາເຈົ້າ ກ່ອນເຂົາເຈົ້າຊິຂຶ້ນຄຸມອຳນາດຫັ້ນ ເຂົາເຈົ້າໄດ້ອະທິບາຍ ແລະ ໄດ້ຖະແຫຼງວ່າປະຊາຊົນຫັ້ນຈະໄດ້ມີສັນຕິພາບ, ຄວາມຖືກຕ້ອງປອງດອງຊາດ, ຄວາມທ່ຽງທຳ, ທຸກສິ່ງທຸກຢ່າງ. ແຕ່ບັດສຸດທ້າຍແລ້ວ ເກືອບ 40 ປີແລ້ວ ລະບອບຜະເດັດການອັນນີ້ ເປັນລະບອບທີ່ນຳມາເຖິງຄວາມເສຍຫາຍ, ມ້າງເພປະເທດຊາດ, ແບ່ງແຍກປະຊາຊົນໃຫ້ເປັນສອງກຸ່ມກໍວ່າໄດ້, ກຸ່ມລາວໃນກັບລາວນອກ. ແລ້ວມາເບິ່ງວ່າ ການປະທ້ວງຢູ່ຕໍ່ໜ້າສະຖານທູດນີ້ ເຮົາຈະສົ່ງສານຫຍັງເຖິງທາງການລາວຫຼັກໆແລ້ວ? ແນ່ນອນ ການປະທ້ວງເຮົາ ຖ້ານີ້ ປະເທດລາວຂອງເຮົາຫັ້ນນະ ນັບຖືສິດທິມະນຸດ ກໍປະຊາຊົນມີສິດເສລີພາບ. ພວກເຮົານີ້ບໍ່ຈຳເປັນຊິມາປະທ້ວງຢູ່ວໍຊິງຕັນ ດີຊີ ຢູ່ຕໍ່ໜ້າສະຖານທູດລາວຢູ່ວໍຊິງຕັນ ດີຊີ ເດ້. ພວກເຮົາຊິເມືອປະທ້ວງຢູ່ເມືອງລາວພຸ້ນໂລດ. ແຕ່ວ່າເຫດການດັ່ງກ່າວນັ້ນ ເຫດຜົນດັ່ງກ່າວນັ້ນ ມັນເປັນໄປບໍ່ໄດ້ໃນປັດຈຸບັນນີ້. ຖ້າຜູ້ໃດຈະເຮັດ ກໍໝາຍຄວາມວ່າຈະຕ້ອງປະສົບກັບໄພອັນຕະລາຍຢ່າງໜັກໜ່ວງ. ຕົວຢ່າງ ນັກສຶກສາປະທ້ວງທີ່ເຮັດຜ່ານມາຫັ້ນ ຖືກຈັບກຸມ, ດຽວນີ້ຍັງຂັງຢູ່ໃນຄຸກ, ຜູ້ຕາຍແລ້ວກໍມີ, ຜູ້ບໍ່ຕາຍແລ້ວກໍມີ. ເຈົ້າ ອັນນັ້ນລະຈັ່ງຄ່ອຍເວົ້າເລື່ອງສະພາບເລື່ອງສິດທິມະນຸດ. ບັດນີ້ມາອີກຄຳຖາມໜຶ່ງກໍຄືວ່າ ເຮົາສາມາດສະແດງອອກທາງອື່ນໄດ້ບໍ່ ນອກຈາກການສົ່ງຈົດໝາຍໄປຍັງສະຖານທູດແລ້ວນີ້? ແນ່ນອນ ເລື່ອງນີ້ເຮົາເຮັດໄດ້ຫຼາຍແນວ, ເຈົ້າ ເຮົາບໍ່ແນໃສ່ອັນດຽວເດ້. ເລື່ອງສະຖານທູດນີ້ກໍເປັນຈຸດໜຶ່ງ, ເປັນໃນຍຸດທະວິທີຂອງພວກເຮົາ, ໃນວິທີການຂອງພວກເຮົາ ໃນການປະທ້ວງ ທວງໃຫ້ມີປະຊາທິປະໄຕໃນເມືອງລາວ, ທວງກ່ຽວກັບເລື່ອງລະເມີດສິດທິຂອງມະນຸດຢູ່ໃນລາວ. ປະເທດລາວເປັນປະເທດໜຶ່ງເດ້ທີ່ເຊັນສັນຍາເປັນພາຄີຮັບຮູ້ເລື່ອງ human right ນີ້ເດ້. ເລື່ອງສິດທິມະນຸດນີ້ ເລື່ອງສິດທິມະນຸດນີ້ແນ່ນອນ ເຫັນບໍ່? ເຈົ້າ. ລາວຈະຕ້ອງ ຜູ້ນຳປັດຈຸບັນນີ້ ເຖິງຊິເປັນລະບອບໃດກໍຕາມ ຈະຕ້ອງມີໜ້າທີ່ຮັບຜິດຊອບປະຕິບັດທີ່ເຂົາເຈົ້າເຊັນໄວ້ຫັ້ນ. ອັນນີ້ຄືເຫດຜົນທີ່ວ່າເຮັດໃຫ້ເຮົາພາກັນມາຈັດການຊຸມນຸມປະທ້ວງຢູ່ນີ້ ຊັ້ນເທາະໄປ ທັງໝົດນີ້ທີ່ທ່ານກ່າວມາທັງສອງທ່ານນີ້. ບັດນີ້ມາເວົ້າເລື່ອງການ ອັນລະ ສະພາບເລື່ອງສິດທິມະນຸດຢູ່ໃນລາວເປັນຈັ່ງໃດ? ເລີ່ມຈາກ ດຣ. ບຸນທອນກ່ອນ. ເຈົ້າ ຂໍກ່າວເລີຍເນາະ. ບັນຫາການລະເມີດສິດທິມະນຸດໃນລາວນີ້ແມ່ນຮ້າຍແຮງ. ດັ່ງທີ່ທ່ານວັນລັງກ່າວໄປລະ ທາງການ ສປປ ລາວ ກໍໄດ້ເຊັນຂໍ້ກຳນົດຂອງສະຫະປະຊາຊາດໄປຫຼາຍຂໍ້ ໄດ້ເຊັນເບິດທຸກຂໍ້ໄດ໋ເນາະ ຢູ່ໃນຂໍ້ກຳນົດຂອງພວກເພິ່ນ, ແຕ່ວ່າສິ່ງທີ່ເຊັນໄປຫັ້ນກໍບໍ່ໄດ້ປະຕິບັດ. ເຈົ້າ ແລ້ວສິ່ງທີ່ຍັງບໍ່ທັນເຊັນກໍຍັງມີຫຼາຍຢູ່. ແລະ ສະນັ້ນ ການລະເມີດຢູ່ໃນລາວນີ້ ມັນມີຫຼາຍດ້ານຢູ່ບ່ອນໃດ? ອັນສຳຄັນທີ່ສຸດ ປະຊາຊົນນີ້ບໍ່ມີສິດປາກເວົ້າ. ບໍ່ມີສິດປາກເວົ້າຢູ່ບ່ອນວ່າ ຈະຕໍ່ວ່າອັນໃດທີ່ທາງການ ຫຼື ຜູ້ກຳອຳນາດຫັ້ນກະທຳຜິດຫັ້ນ ຖືກຈັບກຸມ ຖືກປາບປາມ. ດຽວນີ້ນີ້ແຮ່ງຈຳກັດ ເຈົ້າ ຫຼາຍດ້ານ ບໍ່ວ່າແຕ່ທາງອິນເຕີເນັດ. ດຽວກ່ອນຊິມາເວົ້າວ່າຈຳກັດການປາກເວົ້ານີ້ ກໍຄືວ່າຢາກຖາມທ່ານວ່າ ຄຳວ່າຮ້າຍແຮງນີ້ ມັນຮ້າຍແຮງຂະໜາດໃດ? ເຈົ້າ ຮ້າຍແຮງຢູ່ບ່ອນວ່າ ໄດ້ຍິນວ່າ ຫຼື ໄດ້ເຫັນວ່າຜູ້ໃດວິພາກວິຈານພັກລັດຢູ່ໃນເຟສບຸກ ຕົວຢ່າງ ຊິກໍນຳຫາແລ້ວເດ້ ແມ່ນບໍ່? ເຈົ້າ ຫຼື ເຫັນວ່າປະຊາຊົນນີ້ເຂົາເຈົ້າຖືກຢຽບຢ່ຳທາງດ້ານຍຶດເອົາທີ່ດິນເຂົາເຈົ້າໄປ ປະຊາຊົນຈົ່ມວ່າສົ່ງຂ່າວອອກມາ ຊອກນຳຫາແລ້ວເດ້. ຜູ້ໃດອອກຂ່າວຊອດຢູ່ຈະໄດ້ໄປຊອກນຳຊອກຈັບ ຫຼື ເຮັດໃຫ້ຫາຍສາບສູນແລ້ວເດ້. ແຕ່ວ່າໂຕນີ້ເຂົາເຈົ້າກໍວ່າປະຕິເສດແລ້ວເດ້. ອັນການປະຕິເສດຂອງເຂົາເຈົ້າແມ່ນແທ້ ແມ່ນການປະຕິເສດແບບເອົາໜ້າແກ້ໜ້າຊື່ໆໂລດ. ແຕ່ວ່າໃນຫຼັກການ ໃນເຫດຜົນ ຫຼື ຫຼັກຖານທີ່ເຮົາມີແລ້ວຫັ້ນ ມັນແມ່ນຄືຄວາມປະຊາຊົນຫັ້ນເວົ້າ. ເຈົ້າ ເຂົາເຈົ້າກໍວ່າ ກໍບໍ່ໄດ້ເຮັດຫຍັງໃຫ້ປະຊາຊົນນະ ກໍພໍພຽງແຕ່ຮ້ອງໄປສືບສວນສອບສວນ ຮ້ອງໄປສອບຖາມຊື່ໆ ຈັ່ງຊີ້ນະ ເຂົາເຈົ້າວ່າຈັ່ງຊີ້. ອັນນີ້ຢາກຢ້ຳອີກວ່າທາງການ ສປປ ລາວນີ້ ເຈົ້າ ບໍ່ຍອມຮັບຄວາມຈິງຈັກເທື່ອ ປະຕິເສດຄວາມຈິງມາຕະຫຼອດ. ອັນນະ ເປັນຫຍັງວ່າຊັ້ນ? ຄັນປະຊາຊົນຮ້ອງຫາຄວາມເປັນທຳນີ້ ເພິ່ນກໍໂຍນຄວາມຜິດໃສ່ວ່າເປັນກຸ່ມຄົນບໍ່ດີ. ແລ້ວຄວາມຜິດທີ່ເພິ່ນໂຍນໃສ່ແລ້ວ ເພິ່ນຈັບຄົນ ເພິ່ນກໍວ່າບໍ່ໄດ້ຈັບ. ມີຕົວຢ່າງບໍ່? ຕົວຢ່າງຂະບວນນັກສຶກສາປະທ້ວງໃນ ອັນນາ ປີ 1999 ຂະບວນນັກສຶກສາ 26 ຕຸລາຫັ້ນ ເຂົາເຈົ້າຍໍປ້າຍຂຶ້ນຫັ້ນນະ ແລ້ວເພິ່ນກໍຈັບໄປຫັ້ນ ຫ້າຄົນຫັ້ນ ກັກຂັງມາຮອດເທົ່າດຽວນີ້. ທຳອິດນີ້ເພິ່ນຈັບໄປ ເພິ່ນປະຕິເສດວ່າເພິ່ນບໍ່ໄດ້ຈັບໃຜ ເພາະວ່າພວກນີ້ມາແຫ່ບຸນຊ່ວງເຮືອ ຈົນວ່າທາງການສາກົນ ບໍ່ວ່າແຕ່ສະພາຢູໂຣບ ທວງກັນຢ່າງໜັກ ລະຊຸມປີຫຼັງນີ້ເພິ່ນຈຶ່ງຍອມຮັບວ່າເພິ່ນໄດ້ຈັບໄປ. ອັນນີ້ມັນໜຶ່ງໃນຕົວຢ່າງຂອງຈຳນວນຮ້ອຍໆ ພັນໆ ເຫດການທີ່ເພິ່ນຈັບກຸມປະຊາຊົນ. ບັດນີ້ມາເວົ້າເລື່ອງສິດທິໃນການປາກເວົ້ານີ້ ທາງການລາວເພິ່ນກໍວ່າ ເພິ່ນກໍເປີດໃຫ້ປະຊາຊົນນີ້ສະແດງຄຳຄິດຄຳເຫັນຜ່ານສາຍດ່ວນສະພາແຫ່ງຊາດ ຜ່ານປ່ອງຄຳຮ້ອງທຸກ ແລ້ວກໍນອກຈາກນີ້ເວົ້າເລື່ອງສື່ສານມວນຊົນຕ່າງໆ ເພິ່ນກໍມີເປີດໃຫ້ມີໂທລະທັດຫຼາຍຊ່ອງຈັ່ງຊີ້ເດຊັ້ນ ເຂົາເຈົ້າກໍວ່າຈັ່ງຊີ້. ຕາມຄຳເວົ້າຂອງເພິ່ນ ເພິ່ນແກ້ໂຕເພິ່ນເປັນຊັ້ນ ມີເປີດ ມີປິດ. ຕົວຢ່າງ ຮອດລາຍ ລາຍງານເຂົ້າສະພາ ເປີດຂຶ້ນມາໄດ້ໄລຍະໜຶ່ງ ມີການຮ້ອງຂໍຮ້ອງທຸກຈາກປະຊາຊົນຢ່າງຫຼວງຫຼາຍ ແລະກໍໜາແໜ້ນ ເພິ່ນກໍຮັບສະພາບການບໍ່ໄດ້ ເພິ່ນກໍປິດ. ດຽວນີ້ມີການເປີດ ອາດຊິເປີດຂຶ້ນມາແດ່ໜ້ອຍໜຶ່ງ ອັນນີ້ກໍເຊັ່ນດຽວກັນ. ຕົວຢ່າງອີກ ກ່ຽວກັບເລື່ອງອິນເຕີເນັດນີ້ ເຮົາກໍໄດ້ລົມກັນຫຼາຍເທື່ອແລ້ວ ເລື່ອງການໃຊ້ອິນເຕີເນັດນີ້ ເພິ່ນກໍເວົ້າແລ້ວ ເພິ່ນບອກວ່າດຽວນີ້ ເພິ່ນບອກວ່າດຽວນີ້ອິນເຕີເນັດນີ້ ຄັນເຮົາຟັງ ຄັນເຮົາເບິ່ງແລ້ວຫັ້ນ ລາງເທື່ອມັນກໍມີຜົນຮ້າຍ ມັນກໍມີຜົນເສຍ. ຜົນຮ້າຍຜົນເສຍນີ້ ຕາມຫຼັກການ ຫຼັກເສລີ ແລະ ຫຼັກທົ່ວໄປແລ້ວຫັ້ນ ເຈົ້າ ມັນບໍ່ມີຫຍັງ. ປະຊາຊົນເຂົາເຈົ້າມີແຕ່ຂໍພຽງຮ້ອງຂໍຄວາມເປັນທຳຊື່ໆ. ເຈົ້າ ການຮ້ອງຂໍຄວາມເປັນທຳ ມັນໃນໂຕ ແລະ ມັນການເປີດໂປງອັນຄວາມບໍ່ດີຂອງເພິ່ນຫັ້ນເອງ ເຫດຜົນເທົ່ານັ້ນ. ເພິ່ນກໍວ່າ ສ້າງ ອັນນາ ນິຕິກຳຂຶ້ນມາ ຄືດຳລັດວ່າດ້ວຍການຄຸ້ມຄອງອິນເຕີເນັດນະ ເພິ່ນກໍວ່າເຮັດໃຫ້ມັນເປັນຕາມລະບຽບການບໍ ປະເທດອື່ນໆ ເຂົາເຈົ້າກໍເຮັດຈັ່ງຊີ້ນະ. ການເວົ້າ ການແຕ່ງກັບການປະຕິບັດຂອງເພິ່ນຫັ້ນບໍ່ກົງກັນ. ການເວົ້າກັບການຂຽນນີ້ງາມ ຜູ້ໃດຟັງແປວ່າຫຼັບ ເຮົາຟັງແລ້ວກໍແປວ່າມ່ວນຈົນຫຼັບພຸ້ນລະ ແຕ່ວ່າການປະຕິບັດຫັ້ນແນວໜຶ່ງຕ່າງຫາກ ເຂົາເຈົ້າປະຕິບັດກົງກັນຂ້າມ. ເຈົ້າ ບໍ່ເອົານຳຂຶ້ນມາໃຊ້. ຍົກຕົວຢ່າງເບິ່ງເອົາ. ເອົາ ຍົກຕົວຢ່າງ ສົມບັດ ສົມພອນ. ເລື່ອງສົມບັດ ສົມພອນ. ອັນນັ້ນໂຕເລື່ອງອັນນາ ການລັກພາຕົວເນາະ ອັນນີ້ກໍ ເຂົາເຈົ້າກໍຍັງປະຕິເສດຢູ່ເລື່ອງທ່ານສົມບັດ ສົມພອນ ແຕ່ວ່າເວົ້າເລື່ອງໂຕກໍລະນີອິນເຕີເນັດນີ້ນະ ການຄວບຄຸມສື່ສັງຄົມອອນລາຍນະ ເປັນຈັ່ງ ເລື່ອງນີ້ເພິ່ນພະຍາຍາມປິດບັງ. ມັນມີລະບົບຂອງເພິ່ນ ເພິ່ນກວດ ເຈົ້າ ແລ້ວກໍເພິ່ນອອກນະ ເພິ່ນປະກາດອອກມາ ເຈົ້າ ເພິ່ນບອກວ່າມີ ເພິ່ນແຕ່ງກົດລະບຽບອອກມາແລ້ວ ເຮົາຈະຕ້ອງເຮັດປະຕິບັດຈັ່ງຊັ້ນ ຊັ້ນມີຂໍ້ອອກນະ ວິທະຍຸສຽງເສລີອອກ ກໍໄດ້ນຳອອກສະເໜີແກ່ປະຊາຊົນໄດ້ ທ່ານຜູ້ຟັງທາງບ້ານເຮົາໄດ້ເບິ່ງໄດ້ຟັງນຳກັນແຫຼະ ແມ່ນຕົວະ ທີ່ຂ້າພະເຈົ້າເຫັນນະ ມັນເປັນຂໍ້ເດ້ ເປັນຂໍ້ ຂໍ້ 1 ຂໍ້ 2 ຂໍ້ 3 ເປັນ 4 ອັນນີ້ແມ່ນນາຍົກ ທອງສິງ ທຳມະວົງເອງ ເປັນຜູ້ເຊັນ ເປັນຜູ້ເຊັນ. ແຕ່ວ່າເລື່ອງທັງໝົດນັ້ນແຫຼະ ມັນມີຈຸດປະສົງຢາກຈະຄັດ ຫຼື ລິມິດ ເລື່ອງຄວາມ ຈຳກັດຄວາມປາກຄວາມເວົ້າຫັ້ນ. ແຕ່ນີ້ເພິ່ນກໍຍັງວ່າ ເພິ່ນກໍໄດ້ສົ່ງເສີມປະຊາຊົນ ເພິ່ນວ່າ ເພິ່ນວ່າ ແຕ່ວ່າຫຼັກການປະຕິບັດແທ້ໆແລ້ວ ມັນບໍ່ໄດ້ສໍ່ສະແດງອອກແນວນັ້ນ. ເຈົ້າ ອັນນີ້ຕາມແນວຄິດຂອງທ່ານ ດຣ. ບຸນທອນ ໄດ້ວ່າຈັ່ງໃດ? ເລື່ອງສັງຄົມອອນລາຍບໍ? ເຈົ້າ. ເລື່ອງສັງຄົມອອນລາຍນີ້ ພາກລັດຜະເດັດການໃນລາວນີ້ພະຍາຍາມຈຳກັດທີ່ສຸດ ແບບ ເຈົ້າ ດ້ານໜຶ່ງຈຳກັດ ຄວບຄຸມ ຜູ້ໃດເຮັດຜິດ ຫຼືບໍ່ຖືກໃຈເພິ່ນນະ ຫຼືວ່າໄປໂຈມຕີເພິ່ນ ຫຼືວ່າໄປເວົ້າຄວາມຜິດພາດຂອງເພິ່ນ ເພິ່ນມ້ຽນແບບງຽບໆ ບໍ່ໃຫ້ໃຜຮູ້. ອັນນີ້ແມ່ນບັນຫາທີ່ເກີດຂຶ້ນຢູ່ໃນບ້ານເຮົາມີຫຼາຍທີ່ສຸດ. ຂ້າງນອກເພິ່ນກໍວາງໂຕວ່າ ອັນນີ້ບໍ່ໄດ້ເຮັດຫຍັງ ພາກລັດບໍ່ໄດ້ເຮັດຫຍັງໃຫ້ໃຜ ເພິ່ນ ສະຫຼຸບລວມແລ້ວພາກລັດເພິ່ນບໍ່ຍອມຮັບຄວາມເປັນຈິງ. ມີເຫດການຫຼາຍຢ່າງທີ່ເກີດຂຶ້ນ ຕົວຢ່າງວ່າ ອັນນາ ເລື່ອງເພິ່ນໄປ ອັນນາ ທັບມ້າງເຮືອນຂອງ ອັນນາ 16 ຄອບຄົວຢູ່ໃນວຽງຈັນຫັ້ນ ກໍມີພວກຖ່າຍຮູບອອກມາແມ່ນບໍ່? ດຽວນີ້ພາກລັດເພິ່ນຫານຳວ່າໃຜເປັນຜູ້ຖ່າຍຮູບ ຊິນຳມ້ຽນຜູ້ນັ້ນ. ອັນນີ້ແມ່ນຕົວຢ່າງໜຶ່ງ ຂ້າພະເຈົ້າຄິດວ່າແມ່ນເລື່ອງຮ້າຍແຮງໃນສະພາບປັດຈຸບັນນີ້. ຍັງບໍ່ທັນນັບເຫດການທີ່ເກີດຂຶ້ນມາຫຼາຍສິບປີ. ເພິ່ນຈຳກັດຫຍັງແດ່? ສະໄໝນັ້ນຍັງບໍ່ທັນມີລະບົບສັງຄົມອອນລາຍທີ່ໃຊ້ແມ່ນບໍ່? ແຕ່ປັດຈຸບັນນີ້ແມ່ນເພິ່ນເອົາຈິງເອົາຈັງທີ່ສຸດ ຊອກນຳຫາ. ແຕ່ພວກເຮົາເຂົ້າໃຈວ່າເພິ່ນຊິນຳຫາປານໃດກໍຕາມ, ເພິ່ນຈະປານຄວາມຄິດຂອງປະຊາຊົນທີ່ຕໍ່ສູ້ເອົາຄວາມເປັນທຳ, ທີ່ຕໍ່ສູ້ເອົາສິດທິຂອງຄວາມເປັນມະນຸດແບບຍຸຕິທຳຫັ້ນນະ, ແບບບໍ່ໄດ້ໃຊ້ເລື່ອງຄວາມຮຸນແຮງຫຍັງຫັ້ນນະ, ເພິ່ນຈະປານພວກນີ້ບໍ່ໄດ້. ເພາະການຕໍ່ສູ້ເພື່ອຄວາມເປັນທຳມັນຈະແຮງກວ່າຜະເດັດການຂອງເພິ່ນ, ອຳນາດຂອງເພິ່ນຫັ້ນຊັ້ນນະ. ເຈົ້າ ເຈົ້າ ຢາກຖາມທັງສອງທ່ານວ່າ ໃນແຕ່ລະອາທິດເນາະ ທັງສອງທ່ານກະໄປອອກ ໂທລະທັດຊ່ອງລາວໂອເວີຊີເນາະ ກໍຖືວ່າແນ່ນອນລະ ເປັນບຸກຄົນສຳຄັນທີ່ວິພາກວິຈານທາງລັດຖະບານລາວ ຊັ້ນຕໍ່ໄປ. ແລະ ໃນທ້າຍເດືອນຕຸລາທີ່ຜ່ານມາ ທາງການລາວເພິ່ນກໍໄດ້ນຳສະເໜີຂ່າວກ່ຽວກັບວ່າມີກຸ່ມຄົນບໍ່ດີຈຳນວນໜຶ່ງ ໃຊ້ສື່ສັງຄົມອອນລາຍນີ້ ເພື່ອໃສ່ຮ້າຍປ້າຍສີທັບມ້າງຄວາມສາມັກຄີພາຍໃນຈັ່ງຊີ້ນະ. ອັນນີ້ຂ້າພະເຈົ້າກໍບໍ່ໄດ້ໝາຍຄວາມວ່າທາງພັກລັດນີ້ເພິ່ນຊິໝາຍເຖິງພວກທ່ານບໍ່ ອັນນີ້ນະ. ແຕ່ຄຳຖາມກໍຄືວ່າ ພວກທ່ານຄິດແນວໃດຕໍ່ການນຳສະເໜີຂ່າວ, ການນຳສະເໜີຖະແຫຼງການດັ່ງກ່າວອອກມາ? ເລື່ອງນີ້ນີ້ ຂ້າພະເຈົ້ານີ້ໂດຍສະເພາະແລ້ວ ບໍ່ຖືວ່າເປັນຕົວສຳຄັນ, ແຕ່ວ່າຂ້າພະເຈົ້າຄືເປັນຕົວສຳຄັນທີ່ວ່າເວົ້າຕາງປະຊາຊົນຜູ້ເວົ້າບໍ່ໄດ້ ໄອບໍ່ດັງ ຢູ່ບ້ານເຮົາພຸ້ນ. ຂ່າວທີ່ເຮົາອອກມາເວົ້າມາລົມນີ້ ການສຶກສາ ການຕິດຕໍ່ຊຸມື້ນີ້ ບໍ່ແມ່ນໄດ້ຂຽນໜັງສືຫາກັນໄດ້ ໃຊ້ເວລາ 2-3 ອາທິດໄດ້. ຊຸມື້ນີ້ນະ ເພິ່ນເຮັດຫຍັງຫັ້ນນະ ໂດຍສະເພາະວ່າເພິ່ນຂີ່ລົດອອກຈາກບ້ານໄປຊື່ ຂ່າວນີ້ກໍມັນຕົກມາເຖິງອອກທາງນອກ ແລ້ວໄປທົ່ວທີບ ແລ້ວໄປໄດ້ແລ້ວເດ້. ອັນນີ້ກໍເຊັ່ນດຽວກັນ ສິ່ງປາກົດການຕ່າງໆ ທີ່ວ່າການຍຶດບ້ານຍຶດເຮືອນ ຄືທາງທ່ານປະທານເພິ່ນເວົ້ານີ້ກໍ ເຈົ້າ ພາຍໃນ 2 ຊົ່ວໂມງເທົ່ານັ້ນ ສັງຄົມທົ່ວໂລກນີ້ກໍຮູ້ຈັກເບິດ. ແຕ່ວ່າປະຊາຊົນທາງລາວຫັ້ນ ສ່ວນຫຼາຍຫັ້ນບໍ່ມີອິນເຕີເນັດ ແລ້ວກໍບໍ່ມີຢູທູບ ບໍ່ມີລະບົບທີ່ຈະຮັບເບິ່ງໄດ້. ແຕ່ທາງນອກນີ້ ເວລາເຮົາເຫັນແລ້ວ ມັນລະເກີນຂອບເຂດແລ້ວ. ເອົາເບິ່ງ ເກີນຂອບເຂດຫຍັງ ກໍເວົ້າເລື່ອງສິດທິມະນຸດນີ້ແຫຼະ ດິນຂອງປະຊາຊົນ ແລ້ວໄປຍຶດເອົາ ໄປສັ່ງໃຫ້ອອກ ແລ້ວໄປດຸດໄປເຮືອນເຂົາເຈົ້າ. ແລ້ວນີ້ຜູ້ທີ່ຖ່າຍຮູບເອົາໄວ້ຫັ້ນນະ ຮູ້ຈັກວ່າແມ່ນຜູ້ນັ້ນໄປຖ່າຍຮູບແລ້ວໄປ ອັນນີ້ແມ່ນໄປ intimidation ເຂົາເຈົ້າໄດ໋ ຄັນຊິເວົ້າກໍໄປທ້າທາຍ ໝາຍເຖິງ ໄປ ໝາຍເຖິງວ່າທ້າທາຍນີ້ບໍ່ແມ່ນທ້າທາຍ ໝາຍຄວາມວ່າຂົ່ມຂູ່ ໃຊ້ຄວາມຢ້ານກົວ ໂອ້ ໃຊ້ ໜີບເຕັງ ໃຊ້ຄຳວ່າຂົ່ມຂູ່ເລີຍ ຂົ່ມຂູ່ໜີບເຕັງ ບໍ່ໃຫ້ເວົ້າ ເອົາວ່າເປັນຂ່າວບໍ່ດີ ເອົາວ່າເປັນຂອງບໍ່ດີ. ອັນນີ້ຄັນເວົ້າໃນກົດໝາຍ ກໍວ່າຮັກສາປະຊາຊົນແມ່ນ ບັດແລ້ວລະບັດເຮັດລະບົດເຮັດປະຊາຊົນ ກົດໝາຍທີ່ເອົາມາເຮັດນັ້ນ ມັນບໍ່ແມ່ນກົດໝາຍ ແມ່ນກົດໝູ່ ອັນທີ່ເພິ່ນເຮັດນັ້ນ. ອັນນີ້ລະເຮົາຈະຄ່ອຍເວົ້າໄດ້. ເລື່ອງທີ່ວ່າເຮົາເອົາອອກມາເວົ້າຊຸມື້ນີ້ແມ່ນເພື່ອຫຍັງ? ເພື່ອວ່າ ເພື່ອຕາງໜ້າ ເວົ້າຕາງໜ້າປະຊາຊົນຜູ້ເວົ້າບໍ່ໄດ້ ໄອບໍ່ດັງ ແລະ ເຂົາເຈົ້າກໍຮ້ອງຂໍມາອີ່ຫຼີ. ບໍ່ແມ່ນເຮົາຂຽນຂຶ້ນແຕ່ງຂຶ້ນ ທຳລາຍປ້າຍສີຂອງພາກລັດເດ້. ຄັນວ່າພາກລັດວ່າເຮົາທຳລາຍປ້າຍສີ ຢຸດເບິ່ງດູ ເຊົາເບິ່ງດູ ການມັນຊິມີບໍ່? ເຈົ້າ. ເຮົາບໍ່ໄດ້ເອົາເລື່ອງນີ້ມາ ມັນແປປັ້ນວ່າທຳລາຍ ຫຼື ສາດນ້ຳອັນບໍ່ດີ ນ້ຳເນົ່າຫຍັງໃສ່ເພິ່ນ. ແຕ່ເພິ່ນເຮັດເອງ ປະຕິບັດເອງ ແລະ ປະຊາຊົນຢູ່ພາຍໃຕ້ການປົກຄອງເພິ່ນຫັ້ນເອງ ຕິດຕໍ່ແລ້ວອອກມາເວົ້າໃຫ້ແດ່ ເວົ້າສະເໜີໃຫ້ແດ່ ໃຫ້ໂລກຮູ້ຈັກໃຫ້ແດ່ ໃຫ້ເພິ່ນອາຍໃຫ້ແດ່ ບໍ່? ຄັນຊັ້ນກໍມີຄົນຖາມມາວ່າ ທ່ານວັນລັງກັບ ດຣ ບຸນທອນນີ້ວ່າ ບໍ່ໃຊ້ຄຳວ່າຜະເດັດການນີ້ໄດ້ບໍ່? ເຂົາເຈົ້າກໍຖາມມາຈັ່ງ ຊີ້. ອັນນີ້ຢາກມີຄຳເຫັນເນາະ. ເຈົ້າ. ເພິ່ນຫັ້ນນະ ເພິ່ນຫັ້ນຄວນຮູ້ສຶກຄວາມຜິດຂອງເພິ່ນເອງ ບໍ່ຄວນໂຍນຄວາມຜິດຂອງເພິ່ນໄປໃສ່ຄົນອື່ນ. ເຈົ້າ. ພວກເຮົາອອກຂ່າວຢູ່ທຸກມື້ນີ້ ບໍ່ວ່າແຕ່ທາງ ອັນນ່າ ທີວີ ທາງເຟສບຸກ ຢູທູບ ທຸກສິ່ງທຸກຢ່າງ ແມ່ນເຮົາເອົາຄວາມຈິງທີ່ເກີດຂຶ້ນຢູ່ໃນປະເທດລາວເຮົາ ທີ່ເກີດຂຶ້ນກັບຄົນລາວມາເວົ້າ. ແລ້ວສິ່ງທີ່ວ່າພັກລັດເພິ່ນເຮັດດຽວນີ້ນີ້ ເປັນຫຍັງເຮົາຈຶ່ງເວົ້າຜະເດັດການ? ເພາະວ່າຫຍັງ? ເພິ່ນຜູ້ດຽວກຳນົດໃຊ້ອຳນາດຜູ້ດຽວ ບີບບັງຄັບຄົນອື່ນ. ຄັນວ່າບໍ່ຢາກໃຫ້ໃຊ້ຄຳວ່າຜະເດັດການ ກໍເປີດໃຫ້ມີປະຊາທິປະໄຕຂຶ້ນລະແມ່ນຢູ່ລາວ. ເປີດໃຫ້ມີ ໜຶ່ງ ປ່ຽນລັດຖະທຳມະນູນໃຫ້ເປັນປະເທດທີ່ມີປະຊາທິປະໄຕ, ປ່ອຍໃຫ້ມີຫຼາຍພັກການເມືອງ, ມີການເລືອກຕັ້ງເສລີ, ປ່ອຍໃຫ້ມີຂ່າວເສລີຂຶ້ນແມ້, ໃຫ້ປະຊາຊົນມີສິດປາກເວົ້າແມ້. ຄັນເຈົ້າເປັນຜູ້ນຳດີ ປະຊາຊົນກໍຍ້ອງຍໍ, ຄັນເຈົ້າບໍ່ດີ ປະຊາຊົນກໍຕ້ອງຕິ. ອັນນັ້ນແມ່ນລະບົບປະຊາທິປະໄຕ. ເຈົ້າຈະຕ້ອງຍອມຮັບຄວາມຜິດເຈົ້າໄດ້, ຄວາມຖືກເຈົ້າໄດ້. ບໍ່ແມ່ນຊິຢາກໃຫ້ປະຊາຊົນນີ້ອົດ ຜິດປານໃດກໍໃຫ້ປະຊາຊົນຍ້ອງວ່າເຈົ້າດີ, ແລ້ວບໍ່ຢາກໃຫ້ປະຊາຊົນເວົ້າວ່າເຈົ້າເປັນຜະເດັດການ. ພວກຂ້າພະເຈົ້າມາເວົ້ານີ້ແມ່ນເວົ້າເພື່ອປະຊາຊົນຢູ່ໃນປະເທດ, ເພື່ອປະຊາຊົນລາວທີ່ມາລີ້ໄພ ຫຼື ມາຂໍເພິ່ງໄພຢູ່ນອກປະເທດ, ແມ່ນເພື່ອປະຊາຊົນລາວທັງນັ້ນ, ເພື່ອຊາດລາວທັງນັ້ນ. ບໍ່ໄດ້ມີຈຸດປະສົງວ່າຊິມາທັບມ້າງໃສ່ຮ້າຍປ້າຍສີພັກລັດ, ມັນບໍ່ແມ່ນ. ແຕ່ເຮົາເອົາຄວາມຈິງທີ່ພັກລັດຜະເດັດການນີ້ເພິ່ນເຮັດຜິດນີ້ມາເວົ້າໃຫ້ປະຊາຊົນທົ່ວໂລກ, ໃຫ້ປະຊາຊົນລາວນີ້ຮູ້ຈັກຢ່າງທົ່ວປະເທດຢ່າງທົ່ວເຖິງ ແລະ ໃຫ້ຊາວໂລກນີ້ເຂົ້າໃຈວ່າບັນຫາຂອງລາວນີ້ມັນໃຫຍ່, ມັນມີຄວາມຈຳເປັນຈະຕ້ອງຫາທາງແກ້ໄຂ. ປະເທດລາວມີຄວາມຈຳເປັນຈະຕ້ອງມີການປ່ຽນແປງໄປສູ່ລະບົບການປົກຄອງແບບປະຊາທິປະໄຕ, ຕ້ອງມີເອກະລາດຢ່າງສົມບູນ, ບໍ່ໃຫ້ມີປະເທດເພື່ອນບ້ານມາຢຽບຢ່ຳຄືຫວຽດນາມ, ຈີນມາປັດຈຸບັນນີ້. ຍ້ອນຈັ່ງຊັ້ນພວກເຮົາຈຶ່ງມາເວົ້າທຸກອາທິດອອກຂ່າວ. ແລ້ວກໍມີຄົນ ເຂົາເຈົ້າກໍໃຫ້ທັດສະນະວ່າ ມັກ ການປະທ້ວງນີ້ນະ ມັນກະແນ່ນອນລະ ກະໃນທາງຂອງອັນຝ່າຍພັນທະມິດເອງເນາະ ກໍວ່າ ຊິເຮັດແນວໃດ ອັນນ່າ ຜັກດັນໃຫ້ມັນມີເລື່ອງການເຄົາລົບສິດທິມະນຸດຫັ້ນນະ. ແຕ່ກະໃນແງ່ໜຶ່ງ ອັນນີ້ເຂົາເຈົ້າກໍເວົ້າມາແທ້ໆເນາະ ວ່າ ວ່າ ມັນເພື່ອມີຫຍັງແອບແຝງບໍ່ ເພື່ອວ່າຢາກໄດ້ອຳນາດບໍ່ ຈັ່ງຊີ້ນີ້ ທ່ານຄິດວ່າແນວໃດທັງສອງທ່ານ? ໂດຍສະເພາະແລ້ວແມ່ນພັນທະມິດປະຊາທິປະໄຕ ເຈົ້າ ທ່ານປະທານເອງ ແລະ ຂ້າພະເຈົ້າໄດ້ປະກາດຫຼາຍຄັ້ງຫຼາຍຄາວແລ້ວ ຢູ່ໃນວົງການຂ່າວ ພວກເຮົານີ້ນະ ບໍ່ສົນໃຈຕໍ່ອຳນາດ ຫຼືວ່າເຮົາຢາກໄດ້ອຳນາດ ຢາກເປັນໃຫຍ່ເປັນໂຕຢູ່ໃນເມືອງລາວ ບໍ່. ໃນສະເພາະສ່ວນຕົວນີ້ ຂ້າພະເຈົ້າເວົ້າສ່ວນຕົວ ແລະ ທ່ານຜູ້ຟັງທາງບ້ານທີ່ເຄົາລົບ ຂ້າພະເຈົ້າໄດ້ເວົ້າຫຼາຍເທື່ອແລ້ວ ໃຫ້ພໍ່ແມ່ພີ່ນ້ອງຟັງ ຂ້າພະເຈົ້າບໍ່ມີຄວາມທະເຍີະທະຍານທັງນັ້ນ. ປັດຈຸບັນນີ້ ຂ້າພະເຈົ້າຢູ່ດີມີແຮງແລ້ວ ແຕ່ວ່າມີຄວາມເປັນຫ່ວງເປັນໃຍນຳບ້ານນຳເມືອງ ນຳໂຊກຊະຕາກຳບ້ານເມືອງ ເປັນຫ່ວງເປັນໃຍນຳລູກນຳຫຼານບ້ານເຮົາ ຢູ່ປະສົບໃນພາວະອັນຕະລາຍທີ່ສຸດ ອັນຕະລາຍຂາດອະນາຄົດ ບໍ່ມີຄວາມຫວັງ ຢູ່ໃນບ້ານເຮົາ ປັດຈຸບັນນີ້ ອັນຊິວ່າໃຫ້ໄປວ່າມີອຳນາດມີຫຍັງ ບໍ່, ຕ້ອງການແຕ່ໃຫ້ເພິ່ນນັ້ນປ່ຽນເມືອງລະ ລະບອບປົກຄອງລາວປັດຈຸບັນນີ້ໃຫ້ເປັນຫຼາຍພັກ ໃຫ້ປະຊາຊົນເລືອກເອົາຜູ້ນຳເຂົາເຈົ້າເອງ ໃຫ້ປະຊາຊົນນັ້ນມີສິດປາກ ມີສິດເວົ້າເອງ ມັນຈະຄ່ອຍໄດ້. ປ່ຽນລັດຖະທຳມະນູນມາດຕາ 3 ເພິ່ນຫັ້ນ ທີ່ເພິ່ນແຕ່ງຕັ້ງ ເພິ່ນຂຽນໃຫ້ເພິ່ນເອງຫັ້ນວ່າ ພັກປະຊາຊົນປະຕິວັດລາວເປັນເຈົ້າການໃນການເມືອງ ລະບອບການເມືອງ. ອັນນັ້ນມັນບໍ່ແມ່ນຜະເດັດການບໍ ນັ້ນມັນຜູ້ດຽວເຮັດ. ເຮົາຕ້ອງເວົ້າອັນນີ້ໃຫ້ເວົ້າແຈ້ງ. ແຕ່ອັນນີ້ຂ້າພະເຈົ້າສົ່ງຄຳທ້າທາຍ ບໍ່ທ້າທາຍໄປອີກ ສົ່ງໄປຫາຜູ້ນຳລາວປັດຈຸບັນ ເພິ່ນຟັງແລ້ວ ພວກລູກຫຼານນີ້ບໍ່ມີເຈດຕະນາຮ້າຍກັບເພິ່ນນະ ບໍ່ມີໃດ. ເຈົ້າ. ຄັນເພິ່ນຮູ້ສຶກໂຕວ່າ ອັນນີ້ນີ້ແມ່ນຄວາມຕ້ອງການຂອງປະຊາຊົນລະ ເພິ່ນປ່ຽນ. ກະຂໍສົ່ງຄຳຮ້ອງບໍ ກະຈະຊິວ່າຄຳທ້າທາຍຊະເນາະ. ບໍ່ແມ່ນຄຳທ້າທາຍນະ ສົ່ງຄຳຄິດນີ້ນະໄປ ເພິ່ນນຶກຄິດອີກ. ເຈົ້າ. ເພາະວ່າເຮົາເວົ້າມາຫຼາຍເທື່ອແລ້ວເດ້. ຄັນເຮົາເວົ້າມາຫຼາຍເທື່ອແລ້ວບໍ່ໄດ້ຍິນ ມັນຊິກາຍເປັນຄຳທ້າທາຍ ມັນຊິເປັນ ກະບໍ່ແມ່ນ. ແຕ່ວ່າຄຳຮ້ອງຂໍມາໃຫ້ເພິ່ນເຫັນຊະ ຜົນປະໂຫຍດຂອງພໍ່ແມ່ພີ່ນ້ອງປະຊາຊົນຫັ້ນນະ ປະຊາຊົນລາວເດ້ ບໍ່ແມ່ນປະຊາຊົນຊາດອື່ນເດ້. ໃຫ້ຕ້ອງເຂົ້າໃຈໃຫ້ໂຕນັ້ນ. ເຈົ້າ. ຄຳຖາມສຸດທ້າຍກໍຄືວ່າ ເຮັດແນວໃດຈຶ່ງຈະເກີດໃຫ້ມີການເຄົາລົບສິດທິມະນຸດໃນທາງທີ່ສັນຕິວິທີ? ເຈົ້າ ຂໍຕອບເລີຍເນາະ ຫຼືວ່າ ດຣ. ບຸນທອນກ່ອນ. ເຈົ້າ ຂໍຕອບ. ອັນນ່າ ທຳອິດເນາະ ຖ້າຢາກໃຫ້ມີການນັບຖືສິດທິມະນຸດ ຜູ້ກຳອຳນາດ ສປປ ລາວ ຢູ່ໃນລາວປັດຈຸບັນນີ້ ຈະຕ້ອງຍອມປະຕິບັດຫຼັກການສິດທິມະນຸດຂອງສະຫະລັດຊີ້ບົ່ງໄວ້ທຸກຂໍ້ທີ່ບົ່ງອອກມາ ຢ່າງໜ້ອຍກໍຂໍ້ໃດທີ່ໄດ້ເຊັນໄປແລ້ວຫັ້ນນະ ສົນທິສັນຍາໂຕໃດເຊັນໄປ ໃຫ້ເລີ່ມປະຕິບັດເນາະ. ພວກເພິ່ນຕ້ອງຍອມປະຕິບັດ. ຖ້າວ່າເພິ່ນບໍ່ຍອມປະຕິບັດ ພວກເຮົາຈະເຄື່ອນໄຫວຜັກດັນສຸດຂີດ ຈະຮຽກຄວາມຮຽກຮ້ອງຂອງປະຊາຊົນໃນປະເທດ ບວກໃສ່ພີ່ນ້ອງລາວເຮົາໃນທົ່ວໂລກ ບວກໃສ່ບັນດາອົງການສາກົນທີ່ຮັກຫອມຄວາມເປັນທຳ ຈະຕ້ອງໄດ້ມີການຜັກດັນໃຫ້ທາງການ ສປປ ລາວ ຍອມໃຫ້ປະຕິບັດ. ຖ້າວ່າເພິ່ນຫັ້ນບໍ່ຍອມປະຕິບັດ ມັນຈະເກີດຫຍັງເກີດຂຶ້ນໃນລາວເນາະ ພວກເຮົາກໍບໍ່ສາມາດເວົ້າໄດ້ ແມ່ນບໍ່? ເພາະວ່າຜົນສະທ້ອນມັນຈະຖືກເພິ່ນເອງ ຖ້າເພິ່ນບໍ່ຍອມປ່ຽນແປງ. ເຈົ້າ ທ່ານວັນລັງເດວ່າແນວໃດ? ເລື່ອງສິດທິມະນຸດນີ້ ມັນເປັນກົດ universal ຂອງມະນຸດໃນທົ່ວໂລກນີ້. ສິດທິມະນຸດນີ້ແມ່ນສິ່ງຄ້ຳປະກັນຄວາມຢູ່ດີເປັນສຸກຂອງປະຊາຊົນ ໃນຖານະເປັນປະຊາຊົນຢູ່ໃນປະເທດໜຶ່ງ ຊິອາໄສຢູ່ໃນດິນແດນຕົວນັ້ນ. ປະຊາຊົນນີ້ແມ່ນປະຊາຊົນເປັນເຈົ້າຂອງແຜ່ນດິນເດ້ ບໍ່ແມ່ນຜູ້ອື່ນເປັນເຈົ້າຂອງແຜ່ນດິນ ແມ່ນປະຊາຊົນນັ້ນ. ສິດທິມະນຸດນີ້ໝາຍຄວາມວ່າແມ່ນອຳນາດການປົກຄອງທີ່ມີໄວ້ແລ້ວຫັ້ນ ທີ່ໄປເຊັນໄວ້ແລ້ວຕາງໜ້າເຂົາເຈົ້າຫັ້ນ ນຳເອົາມາປະຕິບັດ ໃຫ້ຄວາມສະດວກເຂົາເຈົ້າ ປົກປ້ອງເຂົາເຈົ້າ. ເລື່ອງສິດທິມະນຸດນີ້ ຂ້າພະເຈົ້າເຂົ້າໃຈຈັ່ງຊັ້ນ. ແຕ່ວ່າຊິໃຫ້ມັນວ່າ ຊິໃຫ້ວ່າອັນນ່າ ໄດ້ສິດທິມະນຸດໂດຍສັນຕິວິທີນີ້ ອັນນີ້ພວກເຮົາບໍ່ມີຄຳຕອບ. ຄຳຕອບຫັ້ນມາຈາກລັດຖະບານລາວເອງ. ຍ້ອນເພິ່ນຮູ້ຈັກດີວ່າແມ່ນຫຍັງສິດທິມະນຸດ. ພວກເຮົານີ້ມີຕັ້ງແຕ່ຢາກໃຫ້ເພິ່ນ ຮ້ອງໃຫ້ເພິ່ນ ໃຫ້ເພິ່ນຮູ້ຈັກ ເອົາຈັ່ງຊັ້ນເລີຍ ເທົ່ານັ້ນນະ ບໍ່ມີຫຍັງນະ. ນີ້ມັນຊີ້ສະແດງວ່າພວກເຮົານີ້ບໍ່ໄດ້ຊິໄປຕ້ອງການມີເອົາອຳນາດບໍ ຊິໄປໂຄ່ນລົ້ມເພິ່ນ ມັນບໍ່ແມ່ນເດ້. ການໂຄ່ນລົ້ມແມ່ນການໂຄ່ນລົ້ມລະບອບອະທຳຫັ້ນ ພວກເຮົາຄືແທ້ ເຈົ້າ ມີການປ່ຽນແປງ ບໍ່ແມ່ນໂຄ່ນລົ້ມ ໃຫ້ມີການປ່ຽນແປງ ນຳສິດທິມະນຸດ ປະຕິບັດສິດທິມະນຸດ ໃຫ້ຄວາມຍຸຕິທຳແກ່ປະຊາຊົນ ສ້າງຄວາມຈະເລີນໃຫ້ຊາດບ້ານເມືອງ ບໍ່ໃຫ້ຕົກຢູ່ພາຍໃຕ້ການຄຸ້ມຄອງຂອງຕ່າງປະເທດ ບໍ່ເປັນຢູ່ໃຕ້ອຳນາດຂອງຕ່າງປະເທດມາສັ່ງການ ກົດຂີ່ຂົ່ມເຫງປະຊາຊົນລາວ. ຊຸມື້ນີ້ ປັດຈຸບັນນີ້ ມັນອອກມາຢູ່ຈັ່ງຊັ້ນ ເຈົ້າ ພວກເຮົາຈະຄ່ອຍເວົ້າ. ເຈົ້າ ເວລາກະພໍດີເນາະ ກະໃຫ້ທ່ານຜູ້ຟັງໄດ້ຮັບຟັງຂໍ້ຄິດເຫັນຂອງທັງສອງທ່ານມາແລ້ວເນາະ. ກະຕ້ອງຂໍຂອບໃຈແຂກທັງສອງທ່ານທີ່ມາຮ່ວມລາຍການລົມເລື່ອງຂ່າວຂອງພວກເຮົາເນາະ. ຂໍຂອບໃຈ. ຂໍຂອບໃຈ ຂໍຂອບໃຈທ່ານຜູ້ຊົມທາງບ້ານ. ເຈົ້າ ໄມໂຊລີ ອັນນັ້ນກໍເປັນຂໍ້ຄິດເຫັນຂອງ ດຣ. ບຸນທອນ ຈັນທະລະວົງ ວີເຊີ ເຈົ້າ ປະທານອົງການພັນທະມິດເພື່ອປະຊາທິປະໄຕໃນລາວ ແລະ ທ່ານ ວັນລັງ ຄຳສຸກ ຫົວໜ້າອົງການພັນທະມິດເພື່ອປະຊາທິປະໄຕຢູ່ປະເທດສະຫະລັດອາເມລິກາ. ໄມໂຊລີ ວ່າໄດ້ຍິນວ່າມີຈົດໝາຍບໍ່? ແມ່ນແລ້ວ ມີຈົດໝາຍເດ້ມື້ນີ້. ມີຈົດໝາຍ ເປັນຈັ່ງໃດ? ເຈົ້າ ລອງເວົ້າຈົດໝາຍເບິ່ງ. ມີຈົດໝາຍຈາກຜູ້ຟັງທີ່ເປັນແຟນລາຍການລົມເລື່ອງຂ່າວຂອງພວກເຮົາວ່າຊັ້ນເດ້. ເພິ່ນວ່າຈັ່ງໃດລະ ຈົດໝາຍນະ? ເພິ່ນຂຽນມາດັ່ງຈັ່ງຊີ້ ເພິ່ນເວົ້າວ່າ ສະບາຍດີ ອຸ່ນແກ້ວ ແລະ ໄມຊູລີ. ຂ້າພະເຈົ້າໄດ້ຟັງລາຍການລົມເລື່ອງຂ່າວຂອງພວກທ່ານໃນວັນທີ 2 ພຶສຈິກາ 2014 ເຊິ່ງຖືວ່າໜ້າສົນໃຈຫຼາຍ. ຂ້າພະເຈົ້າຫວັງຢ່າງຍິ່ງວ່າພະນັກງານຂັ້ນສູງຂອງລັດຖະບານຈະມີໂອກາດໄດ້ຮັບຟັງລາຍການຂອງພວກທ່ານ. ຫຼັງຈາກຟັງແລ້ວ ຂ້າພະເຈົ້າຫວັງວ່າເຂົາເຈົ້າຈະເຂົ້າໃຈເຖິງສິ່ງທີ່ປະຊາຊົນລາວຄິດກ່ຽວກັບເຂົາເຈົ້າ ແລະ ພະນັກງານຂອງລັດຖະບານເອງກໍຈະຕ້ອງປ່ຽນພຶດຕິກຳ. ຂ້າພະເຈົ້າຢາກມີຂໍ້ຄິດເຫັນເພີ່ມເຕີມໃສ່ສິ່ງທີ່ພວກທ່ານໄດ້ເວົ້າໄປນັ້ນ ດັ່ງນີ້. ວ່າຈັ່ງໃດລະ? ໜຶ່ງ ກ່ຽວກັບການດັດແກ້ກົດໝາຍນັ້ນ ລາວອະນຸຍາດໃຫ້ຄົນຕ່າງປະເທດຊື້ດິນໄດ້. ຕາມຂໍ້ຄິດເຫັນຂອງຂ້າພະເຈົ້າແລ້ວ, ນະໂຍບາຍນີ້ແມ່ນເພື່ອຂາຍປະເທດລາວ, ເຊິ່ງຖືວ່ານຳຄວາມເສຍຫາຍອັນໃຫຍ່ມາຕໍ່ປະເທດຊາດ. ປັດຈຸບັນນີ້, ການໃຫ້ຕ່າງປະເທດເຂົ້າມາເຊົ່າ ແລະ ສຳປະທານທີ່ດິນ ເປັນເວລາບໍ່ຕ່ຳກວ່າ 50 ປີ ຫຼືວ່າຫຼາຍກວ່ານັ້ນ, ມັນເປັນສິ່ງທີ່ບໍ່ດີທີ່ສຸດສຳລັບຄົນລາວ ແລະ ປະເທດຊາດ. ໃຫ້ເບິ່ງດູ ເປັນຫຍັງນັກລົງທຶນຕ່າງປະເທດຈຶ່ງມາພະຍາຍາມມາສຳປະທານ ແລະ ກໍລົງທຶນໃສ່ຫ້າງສັບພະສິນຄ້າໃຫຍ່ໆ, ເຂດເສດຖະກິດບຶງທາດຫຼວງ ແລະ ອື່ນໆ ຢູ່ນະຄອນຫຼວງວຽງຈັນ. ກໍຍ້ອນວ່າເປັນການເອົາລາວເປັນຫົວເມືອງຂຶ້ນແບບໃໝ່ ແລະ ຍຶດຄອງທີ່ດິນໃຫ້ຫຼາຍເທົ່າທີ່ຈະຫຼາຍໄດ້ ແລະ ນຳໃຊ້ເງິນເພື່ອຄວບຄຸມລັດຖະບານ. ທັງໝົດນີ້ກໍຄືຂ້າພະເຈົ້າບໍ່ຄິດວ່ານັກລົງທຶນນີ້ຈະໃຫ້ຄວາມສົນໃຈມາເປີດຕະຫຼາດຢູ່ພາຍໃນປະເທດລາວ, ໂດຍສະເພາະນະຄອນຫຼວງວຽງຈັນທີ່ມີພົນລະເມືອງບໍ່ຮອດ 1 ລ້ານຄົນ. ເປັນຫຍັງນັກລົງທຶນຈະໃຊ້ເງິນຈຳນວນຫຼາຍລ້ານໂດລາ? ເປັນທີ່ເຫັນໄດ້ຢ່າງຊັດເຈນແລ້ວວ່າ ຄົນລາວໝົດທຸກຄົນນີ້ກໍຮູ້ເລື່ອງນີ້ດີ, ຍົກເວັ້ນລັດຖະບານ. ຂໍເວົ້າເທົ່ານີ້ກ່ອນ, ແລ້ວຂ້າພະເຈົ້າຈະຂຽນມາຫາພວກທ່ານອີກໃນໂອກາດໜ້າ. ຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກ, ວ່າຊັ້ນ, ຈາກ ແກ້ວປັນຍາ. ໂທລະສັບເຂົ້າມາເນາະ, ທ່ານຜູ້ຟັງໂທເຂົ້າມາ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເປັນຈັ່ງໃດນໍ? ຄືອັນນີ້ໂທມາແຕ່ປະເທດລາວເດີ, ຄືຫົວຂໍ້ມື້ນີ້ໄດ້ຟັງຢູ່ມື້ກີ້ນີ້ໜ້ອຍໜຶ່ງ ກ່ຽວກັບເລື່ອງການລະເມີດສິດທິມະນຸດຢູ່ໃນ ສປປ ລາວ ແມ່ນບໍ່? ເຈົ້າ ເປັນຈັ່ງໃດລະນໍ? ມີຄວາມຄິດຄຳເຫັນແນວໃດນໍ? ສິດທິມະນຸດຢູ່ບ້ານເຮົານີ້ມັນໜັກໜາຂຶ້ນທຸກວັນ, ເປັນຕົ້ນແມ່ນກົດໝາຍສະບັບໃໝ່ທີ່ອອກມາກ່ຽວກັບເລື່ອງການຄວບຄຸມສື່ອອນລາຍ, ເພາະໂຕນີ້ມັນກໍລະເມີດສິດທິມະນຸດ ແລະ ລະເມີດສິດທິມະນຸດໂດຍກົງນີ້ເຮົາເຫັນຢູ່ໃສແດ່? ກ່ຽວກັບຄືທ່ານ ດຣ ສົມບັດ ສົມພອນ ຫາຍໄປ ແລະ ກະຈັບພວກທີ່ຖືສາສະໜາຄຣິດຢູ່ໃນສະຫວັນນະເຂດ, ສາລະວັນ ແລະ ກະຈຳປາສັກນີ້ເປັນຈຳນວນຫຼາຍ. ແລະ ມື້ວານນີ້ນີ້ໄດ້ລົມກັບພີ່ນ້ອງທີ່ມາແຕ່ແຂວງບໍ່ແກ້ວເນາະ. ເປັນຈັ່ງໃດລະ? ແຂວງບໍ່ແກ້ວນີ້ທີ່ມີບັນຫາຢູ່ໃນເມືອງຕົ້ນເຜິ້ງນີ້ ຜູ້ໃດກໍວ່າແຂງ ຫຼື ເຂົາບໍ່ຍອມທີ່ເປັນໃນກຳມະສິດທີ່ດິນ ຂົ່ມຂູ່ ຫຼື ຈັບເຂົ້າຄຸກ ຈົນບໍ່ມີທາງເລືອກ. ເປັນການລະເມີດສິດທິມະນຸດທັງນັ້ນແຫຼະ ທີ່ຍົກຂຶ້ນມານີ້ມັນພຽງແຕ່ເປັນເລັກໆນະ. ແລ້ວຢາກບອກວ່າການລະເມີດສິດທິມະນຸດຢູ່ໃນ ສປປ ລາວ ແມ່ນຮ້າຍແຮງຫຼາຍ. ແລ້ວມີກໍລະນີໃດອີກແດ່ທີ່ທ່ານພົບເຫັນນະ? ຄືມັນກໍມີຫຼາຍໆກໍລະນີເນາະ, ຕົວຢ່າງວ່າຄືມີເຫດການເກີດຂຶ້ນໃນຫວ່າງມໍ່ໆມານີ້ ຄືເຄື່ອງບິນຕົກນີ້ ກໍມີເຍົາວະຊົນ ຫຼືວ່າຄົນເຂົາເຈົ້າໄປສະແດງຄວາມຄິດຄວາມເຫັນຫຼາຍຢ່າງ, ອັນນີ້ກໍຖືກຄຸກຄາມປາບປາມ ແລ້ວກໍມາ 2 ອາທິດກ່ອນ ຄືມີການທຸບມ້າງເຮືອນຂອງປະຊາຊົນ, ອັນນີ້ນີ້ກໍມີຜູ້ຍິງຄົນໜຶ່ງທີ່ວ່າໄດ້ຖ່າຍວິດີໂອແລ້ວເອົາລົງໃນຄລິບທີ່ເຜີຍແຜ່ຢູ່ໃນເຟສບຸກ ແລະກະສື່ອອນລາຍຕ່າງໆ. ອັນນີ້ກະມີເຈົ້າໜ້າທີ່ຂອງລັດ ຄືເປັນເຈົ້າໜ້າທີ່ຕຳຫຼວດ ໄດ້ໂທໄປຄຸກຄາມຜູ້ກ່ຽວ ເຖິງຈະເອົາຮອດຊີວິດ. ອັນນີ້ເປັນການລະເມີດສິດທິມະນຸດ. ແລ້ວອັນ ນີ້ເຮົາຢູ່ປະເທດລາວເນາະ ເຮົາຮູ້ເຮົາເຫັນ. ລະມີບັນຫາໃດອີກແດ່ ນອກຈາກທີ່ເລົ່າມານີ້ລະ? ເຄີຍໄດ້ຍິນຄົນເວົ້າຫຍັງອີກບໍ່ ກ່ຽວກັບເລື່ອງປະເດັນສິດທິມະນຸດນີ້ນະ? ມັນກະມີກໍລະນີວ່າມັນເກີດຂຶ້ນຢູ່ບ້ານເຮົາເນາະ ແຕ່ວ່າເຮົາກະຍັງບໍ່ທັນມີຫຼັກຖານ ຫຼືວ່າໃນສິ່ງທີ່ເຮົາສາມາດເອົາມາໃຫ້ພີ່ນ້ອງໄດ້ເບິ່ງ ສະນັ້ນເຮົາກະບໍ່ສາມາດທີ່ຈະເວົ້າໄດ້. ຖ້າວ່າມັນມີກໍລະນີ ມີຫຼັກຖານ ມີຕົວຢ່າງ ຫຼືສາມາດຮູ້ເປັນຮູບປະທຳ ເຮົາກະສາມາດເວົ້າໄດ້ຫັ້ນນະ. ແຕ່ເຮົາກະບໍ່ໄດ້ຮູ້ເບິດທຸກເລື່ອງລາວ ທຸກເຫດການຢູ່ບ້ານເຮົາ. ເຈົ້າ ແຕ່ມັນມີຫຼາຍອັນ ແລະກະຫຼາຍທີ່ສຸດ. ເຈົ້າ ຢາກຖາມວ່າເລື່ອງການທີ່ວ່າທາງການອອກດຳລັດຄວບຄຸມສື່ສັງຄົມອອນລາຍນີ້ເດ ທ່ານກະໃຊ້ສື່ສັງຄົມອອນລາຍຢູ່ບໍ່? ເຈົ້າ ແມ່ນແລ້ວ ໃຊ້ເປັນໂຕການໃຫຍ່ເລີຍ. ເຈົ້າ ຄືໂຕນີ້ເຮົາຈະບອກວ່າ ຖ້າການກະທຳຂອງຜູ້ມີອຳນາດບາງຄົນນີ້ນະ ຄືຖ້າເຈົ້າຢາກຢຸດໃນການວິພາກວິຈານໃນເລື່ອງທີ່ບໍ່ດີຂອງຄົນມີອຳນາດ ເຈົ້າກໍຕ້ອງປະພຶດໂຕໃຫ້ມັນດີ ຫຼືວ່າຢູ່ໃນກົດລະບຽບ. ເຂົາບອກວ່າບໍ່ໃຫ້ສໍ້ລາດບັງຫຼວງ ແຕ່ເຈົ້າກັບສໍ້ລາດບັງຫຼວງ ແລ້ວເຮົາເປັນປະຊາຊົນ ເຮົາເຫັນຜູ້ໜຶ່ງຢູ່ກັບຕາແລ້ວ ບໍ່ໃຫ້ເຮົາວິຈານ ຊິເຮັດໄດ້ຈັ່ງໃດ? ກໍລະນີທີ່ວ່າເຫັນພຶດຕິກຳການສໍ້ລາດບັງຫຼວງຢູ່ລາວປັດຈຸບັນນີ້ ມັນເປັນຈັ່ງໃດ ທີ່ທ່ານປາກົດເຫັນຫັ້ນນະ? ຄືຜູ້ທີ່ມີອຳນາດບາງຕຳແໜ່ງ ຫຼືບາງຄົນທີ່ວ່າບໍ່ຊື່ສັດຕໍ່ໜ້າທີ່ວຽກງານ ຄືມີການສໍ້ລາດບັງຫຼວງ ເຂົາກໍຮັ່ງມີລ່ຳລວຍຜິດປົກກະຕິ ຫຼືຜິດໃຈ ຮັບເງິນເດືອນທຳມະດາ. ແລະ ປັດຈຸບັນຍິ່ງມີການທັກທ້ວງທວງຖາມຂອງສັງຄົມຫຼາຍຂຶ້ນ ເຂົາກໍມີການເຮັດທຸກວິທີກ້າວເພື່ອໃຫ້ປະຊາຊົນ ຄືຢ່າງພວກເຮົາເຈົ້າຂ້ອຍ ຮູ້ໄດ້ຍາກຂຶ້ນ. ແລ້ວເຮົາກໍເວົ້າໄດ້ເຕັມທີ່ຢູ່ບໍ່ ກໍລະນີເຮົາເຫັນ? ບໍ່ລົດລະຕໍ່ຄວາມພະຍາຍາມ ພວກເຮົາກໍພະຍາຍາມຕິດຕາມ ຫຼື ສິ້ງຊອມເບິ່ງໃນການກະທຳຂອງພວກນີ້. ເຈົ້າ ຄືເຮົາກໍໄດ້ເວົ້າ ເຮົາກໍໄດ້ທັກທ້ວງໄປຢູ່ບໍ່ ໃນຖານະທີ່ວ່າເຮົາເປັນປະຊາຊົນລາວຜູ້ໜຶ່ງ ທີ່ເຫັນພຶດຕິກຳຂອງເຈົ້າພະນັກງານແບບສໍ້ລາດບັງຫຼວງຫັ້ນ? ໂຕນີ້ມັນຄືຊິວ່າເປັນວັດທະນະທຳຂອງສັງຄົມລາວໃນປັດຈຸບັນກໍໄດ້ ຄືບໍ່ມີໃຜກ້າເນາະ. ຖ້າວ່າເຈົ້າທັກທ້ວງໄປໂດຍເຊິ່ງໜ້າ ເຈົ້າກໍຕຳໜິນາຍພາຍຖົງໜີ ຫຼືວ່າຕຳໜິນາຍຕາຍທັງຢືນ. ອັນນີ້ເປັນຂອງລາວໃຊ້ເນາະ ຄືພວກເຮົາກໍໄດ້ແຕ່ຕໍ່ວ່າທັກທ້ວງຢູ່ໃນສັງຄົມອອນລາຍ ສື່ເຟສບຸກ ໂຊຊຽວມີເດຍຕ່າງໆ. ເຈົ້າ ມີຫຍັງຊິເວົ້າ? ຢາກຖາມທ່ານວ່າ ໃນເມື່ອເປັນຈັ່ງຊີ້ແລ້ວຫັ້ນນະ ທ່ານບໍ່ຢ້ານບໍ ທີ່ວ່າຍັງໄດ້ສະແດງຄວາມຄິດຄວາມເຫັນຂອງຕົນອີກ ແລ້ວກໍເພິ່ນກໍຍັງປາບຢູ່ຈັ່ງຊີ້ນີ້ ທ່ານບໍ່ຢ້ານບໍ? ຂ້າພະເຈົ້າເປັນລູກຫຼານ ມີສາຍເລືອດຂອງພະເຈົ້າຟ້າງຸ່ມມະຫາລາດ ຂ້າພະເຈົ້າຈະຂຶ້ນມາປົກປ້ອງແຜ່ນດິນລາວ ຮ່ວມກັບພໍ່ແມ່ພີ່ນ້ອງ ປາບປາມຄົນຊົ່ວ ຫຼື ຄົນທໍລະຍົດ ຂາຍຊາດຂາຍແຜ່ນດິນລາວ. ຄືມັນບໍ່ມີຄວາມຢ້ານເຖິງກ່ຽວກັບຊີວິດແລ້ວຕອນນີ້ ເພາະຫຼາຍຄົນ ພີ່ນ້ອງ ຫຼື ກຸ່ມໃນປະຊາຊົນປວງຊົນ ເຂົາກໍຮູ້ກໍເຫັນແຈ້ງກັບບັນຫາທີ່ເກີດຂຶ້ນ. ກະກຳລັງເຮົາຕ້ອງມີວິທີການ ແລະ ມີຍຸດທະສາດຂອງໃຜລາວ ແຕ່ແນ່ນອນລະ ເຖິງເວລາມັນ ເຮົາຈະເຫັນເອງ. ທ່ານມີຄວາມຄິດຄວາມເຫັນແນວໃດກ່ຽວກັບຄຳເວົ້າຂອງ ດຣ. ບຸນທອນ ແລ້ວກະທ່ານຄຳສຸກ ທ່ານວັນລັງ ທີ່ເວົ້າກ່ຽວກັບເລື່ອງລະເມີດສິດທິມະນຸດໃນລາວ? ບັດນີ້ທ່ານມີຄວາມຄິດຄວາມເຫັນແນວໃດ ຫຼືວ່າຢາກຂໍຮ້ອງແນວໃດຕໍ່ອົງການນີ້ຄັນຊັ້ນ? ຄືເລື່ອງການລະເມີດສິດທິມະນຸດຢູ່ ສປປ ລາວ ຂອງພວກເຮົາແມ່ນໜັກຫຼາຍ ແລະ ການຂໍຮ້ອງນີ້ກະໄດ້ແຕ່ຫວັງວ່າອົງການສາກົນ ຫຼື ສະຫະປະຊາຊາດ ແລະ ຜູ້ນຳທີ່ຍັງມີຄວາມຄິດ ຫຼືວ່າມີຄວາມເມດຕາສົງສານ ຮູ້ຈັກເຄົາລົບສິດທິມະນຸດ ຈະຜ່ອນຜັນ ຫຼືວ່າມີການປ່ຽນແປງລະບຽບກົດໝາຍ ໃຫ້ການເຄົາລົບສິດທິມະນຸດຂອງປະຊາຊົນລາວຫຼາຍຂຶ້ນ. ເຈົ້າ ຂໍຂອບໃຈຫຼາຍໆ ຂອບໃຈທີ່ໂທເຂົ້າມາໃນມື້ນີ້. ເຈົ້າ ກໍຂໍຂອບໃຈ. ເຈົ້າ. ມີສາຍເຂົ້າມາເນາະ ຖ້າບຶດໜຶ່ງເນາະ. ເຈົ້າ. ມີສາຍເຂົ້າມາອີກສາຍໜຶ່ງເນາະ. ສະບາຍດີ. ສະບາຍດີ. ເຈົ້າ. ໂອ້ ມີຄຳເຫັນຕື່ມ. ເປັນຈັ່ງໃດລະເນາະ? ເລື່ອງການລະເມີດສິດທິມະນຸດໃນລາວນີ້ນະ. ມັນເປັນຈັ່ງໃດລະ? ຄືເຮົາຮູ້ນຳກັນວ່າມັນຍັງໜັກໜ່ວງເນາະ. ດັ່ງທີ່ທ່ານທີ່ໄດ້ເວົ້າໄປໃນເມື່ອກ່ອນນີ້. ຂ້າພະເຈົ້າກໍຢາກເວົ້າຕື່ມວ່າ ໃນກໍລະນີນັກສຶກສາປະທ້ວງໃນວັນທີ 6 ຕຸລາ ປີ 1999. ເຈົ້າ. ເຈົ້າ. ເຈົ້າ ມັນການທັກທ້ວງ ຫຼື ການອອກຂ່າວຕ່າງໆ ມັນບໍ່ຕໍ່ເນື່ອງເນາະ. ເຈົ້າ. ມັນເຮັດໃຫ້ຜູ້ທີ່ເສຍສະຫຼະ ຫຼື ຜູ້ທີ່ໄດ້ຮັບເຄາະນີ້ ມັນຖືກລືມ. ອໍ ທ່ານໝາຍເຖິງກໍລະນີຂະບວນການນັກສຶກສາທີ່ປະທ້ວງໃນວັນທີ 26 ຕຸລາ ປີ 1999 ທີ່ຖືກຈັບໄປຊັ້ນເຖາະ ວ່າ ແມ່ນແລ້ວ. ຂະບວນການທີ່ຍັງເຫຼືອນະ ບໍ່ມີການສ້າງຂະບວນການ ບໍ່ມີການທວງຖາມຢ່າງຕໍ່ເນື່ອງຊັ້ນເຖາະ ຄວາມໝາຍຂອງທ່ານຫັ້ນນະ. ແມ່ນແລ້ວ ແມ່ນແລ້ວ. ເຈົ້າ. ແລ້ວມັນເຮັດໃຫ້ຄົນທີ່ເສຍສະຫຼະ ມັນຂາດກຳລັງໃຈເນາະ ຫຼືວ່າບໍ່ຮູ້ຊະຕາກຳຂອງເຂົາເປັນແນວໃດຕອນນີ້. ເຈົ້າ. ແບບທີ່ ວ່າ ແລ້ວການທວງຖາມ ມັນກໍ ມັນບໍ່ຕໍ່ເນື່ອງ. ເຈົ້າ. ບັດນີ້ທ່ານຢາກໃຫ້ເຮັດຈັ່ງໃດ? ຄວາມຄິດຂອງທ່ານນີ້. ຈຶ່ງມີການເວົ້າເຖິງຄັ້ງໜຶ່ງ ຂ້າພະເຈົ້າຄິດວ່າມັນບໍ່ພຽງພໍເນາະ ຄືມວນຊົນຕ່າງໆ ບໍ່ວ່າຄືເອເຊຍເສລີ ກໍເປັນກະບອກສຽງອັນໜຶ່ງຂອງຄົນ ຂອງປະຊາຊົນ ກໍຄວນຈະມີການອອກເລື້ອຍ ເພື່ອທວງຖາມຈາກລັດຖະບານຕື່ມ. ເຈົ້າ. ແລ້ວບັນດາສື່ຕ່າງໆກໍເຊັ່ນດຽວກັນ. ເພື່ອພວກເຂົາທີ່ເສຍສະຫຼະໄປແລ້ວບໍ່ຖືກລືມ. ເຈົ້າຮູ້ສຶກວ່າຫຼາຍປີເວົ້າກັນຄືນເທື່ອໜຶ່ງ ມັນບໍ່ພຽງພໍ. ມັນຕ້ອງເຮັດທັງສື່ມວນຊົນ ທັງອົງການຈັດຕັ້ງສາກົນຕ່າງໆ ຕ້ອງມີການທວງຖາມຕື່ມ. ເຮົາລອງຄິດເບິ່ງວ່າ ຖ້າຖືກລູກໃຜ ເມຍໃຜ ເຈົ້າ. ໃຜ ຫຼື ພໍ່ໃຜ ຄອບຄົວທີ່ຢູ່ເບື້ອງຫຼັງກໍມີຄວາມທຸກທໍລະມານ. ຢາກໃຫ້ທຸກຄົນຕ້ອງເອົາໃຈໃສ່ຕົງນີ້. ເຈົ້າ. ກັບກໍລະນີສົມບັດ ສົມພອນ ເຊັ່ນດຽວກັນ. ເຈົ້າ. ຂ້າພະເຈົ້າວ່າມັນຍັງບໍ່ພຽງພໍ ແຮງ ມັນຍັງບໍ່ພຽງພໍ. ທຸກຝ່າຍຕ້ອງຮ່ວມມືກັນເພື່ອຈະທວງເອົາສິດອັນຊອບທຳຂອງປະຊາຊົນ, ສິດພື້ນຖານທີ່ຄົນຈະຕ້ອງໄດ້ຮັບ, ບໍ່ແມ່ນໃຊ້ສິດອຳນາດທີ່ບໍ່ຖືກຕ້ອງ. ໃຜຄົນໃດສາບສູນໄປກໍໄດ້. ອັນນີ້ມັນເປັນການລະເມີດສິດທິອັນຮຸນແຮງ, ແຕ່ທຸກຄົນກໍຍັງບໍ່ເອົາໃຈໃສ່ຢ່າງເຕັມທີ່. ເຈົ້າ ເຈົ້າ. ມີຫຍັງອີກບໍ່? ຂອບໃຈ ຂອບໃຈຫຼາຍໆ. ມີເທົ່ານີ້ກ່ອນມື້ນີ້. ກະເວລາກະພໍດີເນາະ ກາຍໄປໜ້ອຍໜຶ່ງ. ກາຍໄປໜ້ອຍໜຶ່ງ. ບໍ່ເປັນຫຍັງ ກໍຕ້ອງຂໍຂອບໃຈຜູ້ທີ່ແບກຮັບລາຍການໃຫ້ພວກເຮົາເນາະ. ເຈົ້າ. ສຳລັບມື້ນີ້ ອຸ່ນແກ້ວກັບໄມຊູລີ ຕ້ອງຂໍລາທ່ານຜູ້ຟັງໄວ້ກ່ອນ. ເຈົ້າ. ພົບກັນໃໝ່. ສະບາຍດີ. ສະບາຍດີ.